ເຈົ້າ ຕັ້ງແຕ່ເຮົານັ້ນພົບກັນ ຫົວໃຈຂອງຂ້ອຍນັ້ນ ມີແຕ່ເຈົ້າພຽງຄົນດຽວ. ສະບາຍດີ ຂ້າພະເຈົ້າຊື່ ວອນ ທຳມະວົງ ເດີ ເປັນເຈົ້າຂອງຜົນງານເພງພົບຮັກເຈົ້າ ທີ່ປ່ອຍໃນທີ່ຜ່ານມານີ້. ເປັນຈັ່ງໃດເຮົາຈຶ່ງໄດ້ແບບມາເປັນນັກຮ້ອງ ຮ້ອງເພງແບບນີ້? ມັກຕັ້ງແຕ່ນ້ອຍຢູ່ແລ້ວ ເຫັນເອື້ອຍຮັກລາວອອກງານຮ້ອງເພງອີ່ຫຍັງ ເຮົາກໍເລີຍຢາກເປັນນຳປະມານນີ້. ຕັ້ງແຕ່ອາຍຸປະມານ 5-6 ປີ ທີ່ ແລ້ວອັນເລີ່ມເຂົ້າປະກວດໃນອັນໄລຍະໃດ? ແລ້ວປີກາຍຜ່ານມານະ ເຮົາຊະນະລາຍການອີ່ຫຍັງ? ຫາກໍປະກວດມາຫວ່າງ 2 ເດືອນນີ້ ຄັ້ງແລກ ເຂົ້າປະກວດຄັ້ງແລກເລີຍ. ແມ່ນ. ຫຼັງຈາກປ່ອຍຕົວອັນເພງອອກໄປແລ້ວເນາະ ຜົນຕອບຮັບຈາກສັງຄົມເປັນຈັ່ງໃດ? ກໍໂອເຄຢູ່ ອັນ ຍອດວິວຫຼາຍປານໃດລະ? ແມ່ນ 500 ເພາະວ່າຫາກໍປ່ອຍໄປວັນທີ 10 ມື້ກີ້ນີ້. ສະໄຕເປັນວ່າຈັ່ງໃດ? ສະໄຕແບບວ່າ ໂດຍ ສະໄຕແບບອັນ ໄດ້ພົບຮັກກັບຜູ້ຈັດການອີ່ຫຍັງປະມານ ຢູ່ໃນຮ້ານອີ່ຫຍັງປະມານນີ້. ແມ່ນ. ເປັນແນວເພງແບບລູກທຸ່ງ ແມ່ນ ອັນອິນດີ້ອອກລູກທຸ່ງອີ່ຫຍັງປະມານນີ້. ແມ່ນ. ມີ MV ໂດຍ ໂດຍ ມີລະ ເຮັດເລີຍ ປ່ອຍເລີຍພ້ອມກັນ. ສະແດງ ໂດຍ ແມ່ນ ສະແດງເອງ. ຝາກເຖິງຄົນລຸ້ນໜຸ່ມໃນສັງຄົມທີ່ຢາກເປັນນັກຮ້ອງຄືນ້ອງແດ່ ຕ້ອງເລີ່ມຕົ້ນ. ອັນນີ້ມັນກໍຂຶ້ນກັບຄົນເນາະ ວ່າມັກໃນດ້ານໃດ. ຖ້າວ່າເຮົາມັກໃນດ້ານຮ້ອງເພງ ເຮົາກໍຈະໄດ້ຝຶກຕະຫຼອດ ແລ້ວກະອັນນ່າ ໄດ້ສະແຫວງຫາ. ແລ້ວຖາມວ່າເຮົາກ່ອນຈະມາເປັນນັກຮ້ອງນີ້ ເຮົາຢາກມາເປັນນັກຮ້ອງເພື່ອຫຍັງ? ເພື່ອແຄ່ຢາກປ່ອຍເພງຊື່ໆບໍ່ ຫຼືວ່າເຮົາຕ້ອງການອັນເອົາໄປໃຊ້ໃນອະນາຄົດ ເຊັ່ນ ອອກງານ ຮັບງານໄດ້ ສ້າງເງິນກໍໄດ້ຄືກັນ. ແມ່ນ. ແລ້ວວິທີຝຶກຝົນຂອງເຮົານີ້ ເຮົາເຮັດຈັ່ງໃດ? ແບບແຕ່ກ່ອນແບບບໍ່ເຄີຍຮ້ອງໃນແບບຕາມຮ້ານ ຫຼືວ່າໂຮງຮຽນ ຫຼືວ່າຢູ່ໃສມາກ່ອນ? ບໍ່ເຄີຍເລີຍ ມີແຕ່ໃຈມັກເລີຍ ຈົກເງິນຕົວເອງອອກໄປແຕ່ງເພງ ໃຫ້ເພິ່ນແຕ່ງເພງໃຫ້ ໃຫ້ເພິ່ນເຮັດດົນຕີໃຫ້ທຸກຢ່າງ. ແມ່ນ. ທັງເບິດທີ່ເຮົາແຕ່ງເພງແມ່ນເຈັດເພງຫາແປດເພງລະ ລົງຢູທູບ ແລະເຮົາເປັນເຈົ້າຂອງຜົນງານເພງນາງຄິດກັບດາວ. ໃຜທີ່ວ່າອັນຢາກສະໝັກ ຫຼືວ່າສົນໃຈໃນການດ້ານຮ້ອງເພງເນາະ ຖ້າວ່າບໍ່ໝັ້ນໃຈຕົວເອງກໍບໍ່ເປັນຫຍັງ ເພາະວ່າທາງຄ້າຍເພິ່ນເນາະ ເພິ່ນຈະຮັບຄົນທີ່ວ່າໝັ້ນໃຈຕົວເອງ. ຄ້າຍເພິ່ນຈະຮັບເອົາຄົນທີ່ແບບວ່າອັນຢາກສະແດງອອກ ບາງຄົນໄປສະແດງອອກແບບບໍ່ກ້າສະແດງອອກຫັ້ນນະ ທາງຄ້າຍເພິ່ນແມ່ນຮັບເດີ. ໂດຍ ມາສະໝັກກັນໄດ້ເລີຍ. ຂອບໃຈຫຼາຍໆ ຂອບໃຈ. ໂອມ ອະສັງຫາລິມະຊັບ ຫ້ອງເສື້ອ ມາຍສະຕາຍ ເມນໂຟນເດີ ຄຳເຜົ່າສັ່ງໄດ້ ເດີບາເບີລາວ ມິສເຕີລາວ ວີແຄ ໂສມສະກັດເພື່ອສຸຂະພາບ.